ຫ້ອງການຄະນະກຳມະການການຮ່ວມມືລາວ-ຈີນ ຫາລືກະກຽມເນື້ອໃນກອງປະຊຸມຄັ້ງທີ 15 ຂອງຄະນະປະສານງານຮ່ວມມືລະຫວ່າງພາກເໜືອ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງຢູນນານ ສາທາລະນະລັດປະຊາຊົນຈີນ. ໃນວັນທີ 9 ຕຸລາ 2025 ທີ່ຫ້ອງປະຊຸມທັນສະໄໝກະຊວງການເງິນ, ຫ້ອງການຄະນະກຳມະການຮ່ວມມືລາວ-ຈີນ ໃນນາມກອງເລຂາຂອງຄະນະປະສານງານດັ່ງກ່າວ ໄດ້ຈັດກອງປະຊຸມປຶກສາຫາລືເພື່ອກະກຽມເນື້ອໃນໃຫ້ແກ່ກອງປະຊຸມຄັ້ງທີ 15 ຂອງຄະນະປະສານງານຮ່ວມມືລະຫວ່າງພາກເໜືອ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງຢູນນານ ສາທາລະນະລັດປະຊາຊົນຈີນຂຶ້ນ ໂດຍການເປັນປະທານຂອງທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ, ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ຜູ້ຕາງໜ້າຈາກກະຊວງຂະແໜງການຂັ້ນສູນກາງທີ່ກ່ຽວຂ້ອງ ແລະ ຜູ້ຕາງໜ້າພະແນກການເງິນຈາກ 10 ແຂວງພາກເໜືອຂອງລາວ ເຂົ້າຮ່ວມປຶກສາຫາລືກະກຽມວຽກງານຜ່ານລະບົບທາງໄກ. ເພື່ອຮັບປະກັນໃຫ້ແກ່ການກະກຽມເນື້ອໃນກອງປະຊຸມຄັ້ງທີ 15 ຂອງຄະນະປະສານງານດັ່ງກ່າວ ທີ່ມີແຜນຈະຈັດຂຶ້ນໃນລະຫວ່າງວັນທີ 23 ຫາ 25 ພະຈິກ 2025 ທີ່ຈະມາເຖິງນີ້ ໃຫ້ມີຄວາມຄົບຖ້ວນສົມບູນ. ໃນກອງປະຊຸມແມ່ນໄດ້ແຈ້ງໃຫ້ຊາບໂດຍລວມຕໍ່ກັບຄວາມໝາຍຄວາມສຳຄັນຂອງການຮ່ວມມືຮອບດ້ານລະຫວ່າງລາວ-ຈີນ, ໂດຍສະເພາະການໜູນໃຊ້ທ່າແຮງທີ່ໄດ້ປຽບດ້ານພູມສັນຖານ ກໍຄື ການຮ່ວມມືລະຫວ່າງບັນດາແຂວງພາກເໜືອຂອງລາວ ກັບແຂວງຢູນນານຂອງຈີນ ທີ່ມີຊາຍແດນຕິດຈອດກັນ. ພ້ອມກັນນັ້ນ ກໍໄດ້ແຈ້ງໃຫ້ຊາບຕໍ່ກັບການກະກຽມຄວາມພ້ອມເບື້ອງຕົ້ນໃຫ້ແກ່ກອງປະຊຸມ, ໂດຍສະເພາະການກຳນົດຮູບແບບ ແລະ ແຜນດຳເນີນກອງປະຊຸມ, ເຊິ່ງກອງປະຊຸມຄັ້ງທີ 15 ຂອງຄະນະປະສານງານດັ່ງກ່າວນີ້ ແມ່ນຈະປະກອບດ້ວຍບັນດາກອງປະຊຸມຍ່ອຍ ແລະ ກິດຈະກຳປິ່ນອ້ອມຄື ກອງປະຊຸມແບ່ງກຸ່ມສົນທະນາຜ່ານລະບົບທາງໄກ, ກອງປະຊຸມພົບປະພາກທຸລະກິດລາວ ແລະ ແຂວງຢູນນານ, ການວາງສະແດງຜະລິດຕະພັນ ແລະ ສິນຄ້າ, ກອງປະຊຸມໃຫຍ່ຄົບຄະນະປະສານງານ ແລະ ພິທີເຊັນບົດບັນທຶກກອງປະຊຸມ ພ້ອມດ້ວຍເອກະສານຮ່ວມມືສອງຝ່າຍ. ໃນນີ້ປະທານກອງປະຊຸມໄດ້ລົງເລິກນຳພາປຶກສາຫາລືກ່ຽວກັບການກະກຽມກອງປະຊຸມແບ່ງກຸ່ມສົນທະນາຜ່ານລະບົບທາງໄກທີ່ປະກອບດ້ວຍແປດກຸ່ມວິຊາສະເພາະຄື ກຸ່ມພື້ນຖານໂຄງລ່າງຄົມມະນາຄົມ ແລະ ການສື່ສານ, ກຸ່ມການຮ່ວມມືດ້ານການຄ້າ, ການປູກພືດທົດແທນການປູກຝິ່ນ, ການເງິນ, ການທະນາຄານ ແລະ ການກໍ່ສ້າງເຂດຮ່ວມມືເສດຖະກິດ, ກຸ່ມກະສິກຳປ່າໄມ້ ແລະ ຫຼຸດຜ່ອນຄວາມທຸກຍາກ, ກຸ່ມຮ່ວມມືຂົງເຂດການລົງທຶນດ້ານພະລັງງານບໍ່ແຮ່ ແລະ ຄວາມອາດສາມາດການຜະລິດ, ກຸ່ມວິທະຍາສາດການສຶກສາ ແລະ ສາທາລະນະສຸກ, ກຸ່ມຮ່ວມມືດ້ານວັດທະນະທຳ ແລະ ການທ່ອງທ່ຽວ, ກຸ່ມຮ່ວມມືຂົງເຂດສິ່ງແວດລ້ອມ, ອຸຕຸນິຍົມ ແລະ ອຸທົກກະສາດ, ກຸ່ມຄຸ້ມຄອງຊາຍແດນ. ກອງປະຊຸມໄດ້ຮ່ວມກັນຄົ້ນຄວ້າ ແລະ ປະກອບຄຳເຫັນດ້ວຍຄວາມເປັນເຈົ້າການ, ກົງໄປກົງມາ ແລະ ມີລັກສະນະສ້າງສັນຕໍ່ກັບເນື້ອໃນຫົວຂໍ້ສົນໃຈຂອງແຕ່ລະກຸ່ມ ທີ່ຝ່າຍແຂວງຢູນນານສະເໜີຕໍ່ຝ່າຍລາວ, ພ້ອມທັງປຶກສາຫາລືກະກຽມຫົວຂໍ້ ແລະ ຂໍ້ສະເໜີໃນຂະແໜງການຂອງຕົນ ເພື່ອປະກອບເປັນເນື້ອໃນຫົວຂໍ້ສົນໃຈຂອງຝ່າຍລາວ ນຳສົ່ງໃຫ້ຝ່າຍຈີນຮັບຊາບ ແລະ ກະກຽມ. ນອກນັ້ນກໍໄດ້ປຶກສາຫາລືຕົກລົງແຕ່ງຕັ້ງຫົວໜ້າກຸ່ມ, ຮອງຫົວໜ້າກຸ່ມ, ຄະນະ ແລະ ກອງເລຂາຂອງແຕ່ລະກຸ່ມ ເພື່ອຮີບຮ້ອນກະກຽມເນື້ອໃນ ແລະ ຮ່ວມກັບຝ່າຍແຂວງຢູນນານ ຈັດກອງປະຊຸມແບ່ງກຸ່ມໃຫ້ສຳເລັດພາຍໃນເດືອນຕຸລາ 2025 ນີ້. ພາຍຫຼັງສຳເລັດແລ້ວ, ແຕ່ລະກຸ່ມຂອງສອງຝ່າຍຈະຮ່ວມກັນລົງນາມໃນບົດບັນທຶກກອງປະຊຸມກຸ່ມ ເພື່ອເປັນບ່ອນອີງ ແລະ ເນື້ອໃນສຳຄັນໃຫ້ແກ່ກອງປະຊຸມໃຫຍ່ຄົບຄະນະປະສານງານ ທີ່ຈະຈັດຂຶ້ນໃນໄລຍະທ້າຍເດືອນພະຈິກ 2025.